ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຊ່ອງແອນນາເນາະ. ດຽວນີ້ຄຸນສາມີເພິ່ນໄປເກືອເປັດເນາະ, ເພິ່ນເອົາກາກີໄປເກືອເປັດ. ເປັດບໍ່ເຫັນຈັກໂຕ ມື້ນີ້ບໍ່ເຫັນລອຍມາ. ອູ້ ມັນຢູ່ຝັ່ງນັ້ນບັກຫຼາຍເປັດນະ ພີ່ນ້ອງເອີຍ, ເປັດຢູ່ຝັ່ງນັ້ນເຕັມເລີຍ. ດຽວໆໆ ຊິຊູມໄປເບິ່ງ. ເຫັນບໍ່? ປາດຕິໂທ ເປັດຢູ່ແຖວນັ້ນບັກຫຼາຍໆ ພີ່ນ້ອງ. ເປັດຢູ່ແຖວພຸ້ນເບິດ. ເອົ້າ ໄປເກືອເປັດຈັ່ງໃດຈຶ່ງໄດ້ກັບຂຶ້ນມາບາດນີ້? ເອົາກາກີໄປປ່າແມ່ນໃສບາດນີ້? ເອົ້າ ເອົ້າ ບາດນີ້ເກືອເປັດໝວດໃດພີ່ນ້ອງເອີຍ? ບໍ່ເຂົ້າໃຈເລີຍ. ອັນນັ້ນກໍຊິເປັນຟາກຝັ່ງທາງພາກນັ້ນເນາະ. ເຮົາເວົ້າມຸມຕະຫຼົກ ບ່ອນທີ່ຂ້ອຍເຮັດຄລິບຖ່າຍໄປນັ້ນຈະເປັນຝັ່ງລາວ, ຢູ່ແຖວນັ້ນກໍຈະເປັນຝັ່ງໄທເນາະ, ມັນຄົນລະຟາກຝັ່ງ. ຄົນລະຟາກຝັ່ງພີ່ນ້ອງ. ງາມຫຼາຍ ງາມຫຼາຍພີ່ນ້ອງເອີຍ, ວິວເຮືອນຫຼັງບ້ານ. ເປັດມັນບໍ່ມາ, ເປັດມັນໄປຢູ່ພຸ້ນເຕັມບັກຫຼາຍໆ ພີ່ນ້ອງເອີຍ, ມັນຍັງບໍ່ໄດ້ລອຍມາເທື່ອ. ເພິ່ນຮ້ອງຊວນໄປອັນນັ້ນເກືອເປັດເນາະ, ເພິ່ນເອົາກາກີໄປເນາະ, ກໍເລີຍວ່າບໍ່ໄດ້ໄປນຳເພິ່ນ, ປ່ອຍໃຫ້ເພິ່ນໄປເກືອເປັດຄົນດຽວວ່າຊັ້ນ. ເພິ່ນຈັບກາກີລົງໄປ, ເພິ່ນໄປວາງກາກີແມ່ນໃສບ່ອນ ພີ່ນ້ອງເອີຍ. ອັນນີ້ກໍຊິເປັນເນເບີເນາະ, ເພິ່ນປູກຕົ້ນໝາກກະທັນເນາະ, ໝາກຈົນວ່າເບິດວ່າກ້ຽງພີ່ນ້ອງ. ຕົ້ນໝາກກະທັນບ້ານເພິ່ນກໍໄດ້ເບິດ, ຍັງເຫຼືອແຕ່ໃບ. ອັນນີ້ຫຼັງບ້ານເພິ່ນ. ຜູ້ໄປເກືອເປັດນີ້ເປັນຈັ່ງໃດຢູ່ນໍ? ເຂົ້າມາໃນເຮືອນນີ້ມາເອົາຫຍັງອີກນໍ ພີ່ນ້ອງເອີຍ? ໂອ້ ມາລະ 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 ເຕັມເລີຍ ພີ່ນ້ອງເອີຍ. ເປັດ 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 ພີ່ນ້ອງ ມາແລ້ວພີ່ນ້ອງ ເປັນສາຍຂະບວນ. ປາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ໂຕພີ່ນ້ອງ. ສອງ ສີ່ ຫົກ ແປດ 10 12 14 14 ໂຕພີ່ນ້ອງເອີຍ. ອອນຊອນ ເບິ່ງເພິ່ນພຸ້ນນະ. ປາດ ໂອ້ຍ ບັກຫຼາຍໆ ພີ່ນ້ອງ 16 17 18 19 20 ອອນຊອນນຳເປັດພີ່ນ້ອງເອີຍ. ພຸ້ນນະ ຫຼາຍແທ້ຫຼາຍວ່າພີ່ນ້ອງເອີຍ. ອັນຜູ້ເພິ່ນຊິເອົາອັນກາກີໄປເກືອເປັດ ເອົາເປັດກາຍໄປແລ້ວພີ່ນ້ອງເອີຍ. ເປັດລອຍນ້ຳກາຍໄປແລ້ວ ຜູ້ຊິໄປເກືອເປັດ. ເອົາຄົນໄປເກືອເປັດໄປໃສນໍ? ຊິເອົາກາກີໄປເກືອເປັດ ເບິ່ງດູຫັ້ນນະ ໄປຄົນລະສາຍຄົນລະຫຍັງ. ເບິ່ງເປັດພຸ້ນນະ ເພິ່ນລອຍນ້ຳພຸ້ນນະ ພີ່ນ້ອງ. ພີ້ ມີແຕ່ໂຕເປັດພຸ້ນ ເພິ່ນກໍໄປ ປາດ ໄລ່ມາ ບໍ່ແມ່ນຂອງຂ້ອຍພີ່ນ້ອງເອີຍ. ພຸ້ນ ຫຼັ່ງໄຫຼມາບັກຫຼາຍໆ ເປັດຫຼາຍອີ່ຫຼີພີ່ນ້ອງ. ປາດຕິໂທ ພຸ້ນນະພີ່ນ້ອງເອີຍ. ຜູ້ຊິໄປເກືອເປັດວ່າຊັ້ນເດ ເອົາກາກີໄປ. ອ້າຍ ພີ່ນ້ອງ ສະອອນ ສະອອນເປັດ ເປັດຫຼາຍອີ່ຫຼີພີ່ນ້ອງເອີຍ. ຜູ້ຊິເອົາອັນກາກີໄປໃຫ້ເກືອເປັດວ່າຊັ້ນ ເຂົ້າມາ ເຂົ້າມາເລີຍ. ສົງໄສເພິ່ນວ່າບໍ່ໄຫວເດ້ ເພິ່ນວ່າຍຸງຫຼາຍໆ ຍຸງຫຼາຍພີ່ນ້ອງເອີຍ ຍຸງຫຼາຍໆ. ເບິ່ງໂຕເປັດລອຍລົມເລາະ ພຸ້ນນະ ໄປຮອດພຸ້ນລະ ພຸ້ນນະພີ່ນ້ອງ. ມີແຕ່ໂຕໃຫຍ່ໆ ພີ່ນ້ອງເອີຍ ໂຕເປັດ. ເພິ່ນພາກັນໄປເລາະກິນຢູ່ມຸມນັ້ນເດ້ຫັ້ນ. ປາດຕິໂທ ພີ່ນ້ອງ. ເພິ່ນໄປຄົນລະຟາກ. ວ້າຍ ມາອີກລະໝູ່ໜຶ່ງພີ່ນ້ອງເອີຍ ສາມໝູ່ ສາມຈຸ. ໄປເມື່ອກີ້ນີ້ສອງຈຸລະພີ່ນ້ອງ. ມາອີກແລ້ວ ມາອີກແລ້ວພີ່ນ້ອງ. ເປັດມາອີກລະ ແຫ່ຂະບວນກັນມາອີກແລ້ວ ມາອີກແລ້ວ ເພິ່ນ ເອົ້າ ເບິ່ງຄັກລະພີ່ນ້ອງເອີຍ. ເບິ່ງນີ້ ເບິ່ງຜູ້ເພິ່ນວ່າອັນນັ້ນຊິໄປອັນນ່າ ອັນເກືອປາພີ່ນ້ອງ. ບໍ່ແມ່ນໄປເກືອປາ ເອົາກາກີໄປໃຫ້ອັນເປັດກິນພີ່ນ້ອງເອີຍ. ເບິ່ງເດີພີ່ນ້ອງ. ເພິ່ນເຮັດຫຍັງບຸນີ້? ອ້າວ ຜູ້ກ່ຽວບໍ່ຮູ້ ເພາະວ່າລັກຖ່າຍຄລິບຢູ່ເທິງເຮືອນ ຢູ່ຊັ້ນສອງ ພີ່ນ້ອງ. ເອົາ ໄປລະ. ເອົາ ຄືຊິໄດ້ຫຼາຍເນາະ ມືໜຶ່ງຈັບຂວດເບຍ ມືໜຶ່ງຈັບຄັນເບັດ ພີ່ນ້ອງ. ເອົາ ໄປລະ. ຜູ້ກ່ຽວບໍ່ຮູ້ເດີ ພີ່ນ້ອງເອີຍ. ເມຍເປັນຜູ້ລັກຖ່າຍຄລິບຢູ່ຊັ້ນສອງ ພີ່ນ້ອງ ຢູ່ເທິງເຮືອນ. ເອົາ ມາແລ້ວ ເປັດມາແລ້ວ. ເບິ່ງເພິ່ນຊິເອົາເຂົ້າຈີ່ໃຫ້ກິນບໍ່? ດຽວນີ້ຖ້າເພິ່ນນັ່ງຢູ່ຕີນຂັ້ນໄດເນາະ. ເອີ ເພິ່ນນັ່ງ ເປັດມາແລ້ວ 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 ພີ່ນ້ອງ. ເພິ່ນຊິໄດ້ກິນບໍ່ເຂົ້າຈີ່ນີ້? ເບິ່ງກ່ອນເດີ. ມາແລ້ວ ມາແລ້ວ ເປັດມາແລ້ວ ພີ່ນ້ອງ ລອຍມາລະ. ຄັນລະ ໂອ້ ມາອີກແລ້ວ ພີ່ນ້ອງ. ໂອ້ຍ ບັກຫຼາຍໆ. ຄັນເພິ່ນເກືອເນາະ ຄັນເພິ່ນເອົາອັນນັ້ນໃຫ້ນະ ແມ່ນຫຍັງເກາະ ເພິ່ນເອົາເຂົ້າຈີ່ໄປເນາະ. ເບິ່ງເພິ່ນລອຍມາເອົາເຂົ້າຈີ່. ໂອ້ຍ ໄດ້ກິນບໍ່ເນາະ ເຫັນບໍ່ເນາະ ເປັດຫັ້ນເນາະ ໄດ້ກິນບໍ່ເນາະ ໃຫ້ກິນບໍ່ເນາະ ເອົາເຂົ້າຈີ່ໄປຫັ້ນເນາະ. ໂອເຄ ໄດ້ກິນລະ. ເພິ່ນໂຍນໃຫ້ລະ. ເປັດ ບາດນີ້ຊິຫຼັ່ງມາລະ ບາດນີ້ໝູ່ມາເຕັມ ພີ່ນ້ອງເອີຍ. ເປັດ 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 ຂ້ອຍຢາກເລົ່າຢືນເກືອ. ເປັດ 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 ເອົາໄດ້ເອົາວ່າ ພີ່ນ້ອງ. ພຸ້ນນະ ຫຼັ່ງມາ ໂອ້ຍ ເບິ່ງມັນບິນ ເປັດບິນ ເປັດບິນມາ ພີ່ນ້ອງ ພຸ້ນນະ. ເອົາ ເອົາ ໂອ້ ມາຍກອດ ເພິ່ນເຫັນເກືອມາເບິດ ພີ່ນ້ອງ. ໂອ້ຍ ພຸ້ນນະ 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 ພີ່ນ້ອງ. ເອີ ເພິ່ນເຫັນເກືອມາເລີຍ ເພິ່ນເຫັນເກືອ. ວ້າວ ພຸ້ນນະ ບິນມາ ບິນມາ ພີ່ນ້ອງເອີຍ. ໂອ້ ມາຍ ຕື່ນເຕັ້ນ ຕື່ນເຕັ້ນ ດີໃຈ ດີໃຈ ພີ່ນ້ອງ. ໂອ້ ມາຍກອດ ເບິ່ງເປັດ ພີ່ນ້ອງ. ເພິ່ນເກືອເທົ່າໃດແຮ່ງມາ ພີ່ນ້ອງເອີຍ. ເອົາເກືອ ເກືອ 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 ເອົາເກືອໄວໆ ເກືອໄວໆ. ປາດຕິໂທ ເປັດ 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 ພີ່ນ້ອງ. ເພິ່ນເກືອເປັດ ພີ່ນ້ອງເອີຍ. ເພິ່ນເອົາອັນນັ້ນ ເອົາອັນນັ້ນສາລີເກືອເປັດ ພີ່ນ້ອງ. ປາດຕິໂທ ພຸ້ນນະ ພຸ້ນນະ. ປາດຕິໂທ ປາດຕິໂທ ເອົາຫຼັ່ງມາ. ເອົາ ເອົາ ເກືອ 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 ເກືອເປັດ ເອົາບຸນ ໄດ້ບຸນຫຼາຍໆເດີທ້າວເດີ. ເອົາບັກສາລີ ບໍ່ແມ່ນບັກສາລີ. ໂອ້ ມາຍກອດ ເປັດ ເພິ່ນເອົາອັນເຂົ້າຈີ່ເນາະ ເຂົ້າຈີ່ຄົນກິນ ເພິ່ນເອົາໄປກິນ ບັດເຈົ້າຂອງເພິ່ນມາຖາມ ເຂົ້າຈີ່ໄປໃສເບິດ. ນິກເອົາໄປໃຫ້ເປັດ ແຕ່ເກືອເປັດເບິດລະເດີ. ເຈົ້າຂອງເພິ່ນມາຖາມຖົງເຂົ້າຈີ່ໄປໃສເນາະ ເພິ່ນຊິເຮັດໂທສກິນຫັ້ນເນາະ. ເອີ ເກືອເປັດເບິດ ພີ່ນ້ອງເອີຍ. ພຸ້ນນະ ເປັດນະ ໂອ້ຍ ຢາກລາບເດ້ ລາບເລືອດເດ້ເນາະ ລາບເລືອດເປັດ ເລືອດແຕນແທງໃຈ ພີ່ນ້ອງ. ຜູ້ກ່ຽວບໍ່ຮູ້ເດີ ພີ່ນ້ອງເອີຍ. ໂອ້ຍ ສະອອນ ສະອອນ ໂອ້ຍ ຕາຍ ຕາຍ ຕາຍ. ເບິ່ງເພິ່ນຢືນເກືອເປັດ ພີ່ນ້ອງ. ປາດ ຫຼາຍເດີ ບ່ອນນັ່ງມີແຕ່ເປັດ ພີ່ນ້ອງເອີຍ ພຸ້ນ. ບັດນີ້ແຫຼະ ເພິ່ນຊິມາທຸກມື້ ເພິ່ນໄດ້ກິນເນາະ ເພິ່ນໄດ້ກິນ ເພິ່ນກໍຕ້ອງໄດ້ມາແລ້ວ. ປາດ ເພິ່ນນັ່ງເປັດ ເປັດກໍເຝົ້າເພິ່ນຢູ່ ພີ່ນ້ອງ ພີ່ນ້ອງ. ລັກຖ່າຍຢູ່ທາງເທິງພີ້ເດີ ພີ່ນ້ອງເດີ ລັກຖ່າຍຢູ່ທາງເທິງ. ພຸ້ນນະ ເປັດນະ. ເພິ່ນເກືອເປັດ ເພິ່ນເກືອເປັດຢູ່ຫຼັງບ້ານ ພີ່ນ້ອງ. ຢ່າເດີ ຢ່າເດີ ໂອ້ຍ ອອຍເປັດມາກິນ ລະວັງຕິດກັບມືອັນນັ້ນນິກເດີ. ຫັ້ນນະ. ເອົາ ເຖິງແບບໃຫ້ຊິຊິດເບັດ ອີກບາດນີ້. ພຸ້ນນະ ເປັດພີ່ນ້ອງ ໄດ້ກິນແລ້ວ ແລ້ວແຊວໜີ ເພິ່ນວ່າເດ້ ກິນແລ້ວ ແລ້ວແຊວໜີ ໄປແລ້ວ ໄປແລ້ວ ໄປແລ້ວ. ເພິ່ນຍັງເກືອເປັດຢູ່ພີ່ນ້ອງ. ຈະແມ່ນງາມວິວພີ່ນ້ອງເອີຍ ງາມຫຼາຍ ງາມຫຼາຍ. ອັນນີ້ກະຕາເວັນ ຍາມແລງ ແສງຕາເວັນ ຕອນແລງ ຕອນແລງ ຕອນແລງພີ່ນ້ອງ ອາກາດຍາມແລງ. ອາກາດຍາມແລງພີ່ນ້ອງເອີຍ. ເປັດກໍຍັງລອຍຢູ່ພີ່ນ້ອງ. ໄປລະ ຕິດຕາມກັນໄປລະພີ່ນ້ອງ ເປັດ ພຸ້ນນະ ເປັດລອຍຫຼິ້ນນ້ຳ ເປັດລອຍຫຼິ້ນນ້ຳ. ສຽງເປັດຮ້ອງກາບ ກາບ ກາບ ພີ່ນ້ອງເອີຍ. ເພິ່ນກໍລໍຖ້າກິນອີກແລ້ວ ເພິ່ນບໍ່ເກືອຈັກເທື່ອ ໂຍນໄປໃຫ້ກິນແດ່ ປານນັ້ນຊິໂຍນລົງໃຫ້ຂ້ອຍເນາະ. ພຸ້ນນະ ເປັດຢູ່ນຳເພິ່ນເນາະ ບັກຫຼາຍພີ່ນ້ອງ ເພິ່ນລໍຖ້າກິນເນາະ ໂຍນໃຫ້ກິນແດ່ ເບິ່ງ ໂອ້ ຮ້ອງກັນມາພີ່ນ້ອງ ບັກຫຼາຍໆ ເປັດ ເຫັນນະ. ເກືອເປັດຍາມແລງພີ່ນ້ອງເອີຍ ເພິ່ນເກືອເປັດຍາມແລງ ເກືອເປັດຍາມແລງ. ຢາກລອຍເປັນເດ້ ຢາກລອຍເປັນຄືເປັດເດ້ ຊິໄດ້ໄປລອຍນ້ຳ ຊິໄດ້ໄປລອຍນ້ຳກັບເປັດ ໄປຫຼິ້ນນຳເປັດ. ເສຍດາຍແຕ່ລອຍນ້ຳບໍ່ເປັນພີ່ນ້ອງເອີຍ. ພຸ້ນ ເພິ່ນພາກັນມາອີກແລ້ວ ໝູ່ຄູ່ເພິ່ນແຫ່ຂະບວນມາອີກແລ້ວພີ່ນ້ອງເອີຍ. ພຸ້ນ ປາດຕິໂທ.